ຜູ້ສາວຢູ່ໃນເຂດຊົນນະບົດນີ້ ເຮັດວຽກໜັກກວ່າຜູ້ຊາຍເດ້ພີ່ນ້ອງເນາະ. ຄືແບບຕຳເຂົ້າບໍ ແບກຟືນ ຕັກນ້ຳເນາະ ແລ້ວກະໄປໄຮ່ໄປສວນ. ເຂົາບໍ່ຈັກໜັງສືເນາະ. ເຈົ້າກໍບໍ່ຮູ້ບໍ່ໜັງສື? ຮູ້ບໍ່? ບໍ່ຮູ້ເດ້. ຕະດັງ ຕະດັງກໍຄືບໍ່ຮູ້ນັ້ນແຫຼະ. ໂຮງຮຽນມີຢູ່ບ້ານຄູນ ແລະບ້ານນີ້ບໍ່ມີ. ສາມບ້ານ ສອງບ້ານຢູ່ໃນນີ້ບໍ່ມີໂຮງຮຽນ ເດັກນ້ອຍບໍ່ເຂົ້າໂຮງຮຽນເລີຍ ບໍ່ຈັກໜັງສືເລີຍເນາະ. ແລ້ວກະຜູ້ສາວສ່ວນຫຼາຍກໍຈະບໍ່ຄ່ອຍຮູ້ຈັກພາສາລາວອີກ ຕ້ອງເວົ້າພາສາເຜົ່າບຣູ ເວົ້າພາສາທ້ອງຖິ່ນຄືກັບເຂົາ ຈັ່ງຊິເວົ້ານຳເຂົາໄດ້. ຖ້າເກີດເວົ້າລາວນີ້ ເຂົາກະຊິຢຸດ ແລ້ວກະບໍ່ປາກນຳເຮົາອີກ ເຂົາມີແຕ່ນັ່ງຍິ້ມຢ່າງດຽວໄດ໋. ນີ້ແຫຼະພີ່ນ້ອງ ເຂົາໃນເຂດຊົນນະບົດເນາະ ຜູ້ສາວສ່ຳນີ້ ແລ້ວກະເຂົາເຈົ້າກະຊິຄິດວ່າຕົວເອງເປັນຄົນເຖົ້າເນາະ. ຈັກປີແລ້ວເຈົ້າວ່າເຖົ້າຫະ? ອໍ ບໍ່ຈັກອາຍຸຕົວເອງເລີຍ ກໍເລີຍຄິດວ່າຕົວເອງເປັນຄົນເຖົ້າເນາະ. ຖືກຜົວປະ ນ້ອງເພິ່ນວ່າ ໂອ້ຍ ຕາລູກໂຕນເນາະ ປະລູກນ້ອຍ ລູກຍັງນ້ອຍ. ຢູ່ນຳຜົວຄົນໜຶ່ງບໍ່ລູກເຈົ້າ? ຢູ່ນຳເຈົ້າຄົນໜຶ່ງ. ສະຫວັດດີ ແລະກະສະບາຍດີຍາມເຊົ້າເດີທຸກຄົນ. ຕອນນີ້ບ່າວໄທບ້ານນອກກະຢູ່ທີ່ໝູ່ບ້ານຊົນນະບົດລາວຄືເກົ່າເນາະ. ຄືນນີ້ໄທບ້ານນອກກະໄດ້ພັກຢູ່ທີ່ໝູ່ບ້ານເພິ່ນນີ້ແຫຼະເນາະ. ເປັນໝູ່ບ້ານທີ່ແບບດັ້ງເດີມ ແລະກະບໍ່ມີໄຟຟ້າໃຊ້ ບໍ່ມີສັນຍານເນັດພີ່ນ້ອງເນາະ. ອັນນີ້ຄືບັນຍາກາດຍາມເຊົ້າຂອງໝູ່ບ້ານເພິ່ນເນາະ ສຸດຍອດເລີຍພີ່ນ້ອງ. ໂອ້ຍ ບັນຍາກາດແບບງຽບເຫງົາເນາະ. ແລ້ວກະບັນຍາກາດດີໆ ພີ່ນ້ອງ. ແລ້ວກະທາງພຸ້ນຊິມີນ້ຳໝອກຕົກເນາະ. ໂອ້ ບັນຍາກາດຍາມເຊົ້າ ສະບາຍດີ ບັນສວດ ບັນຍາກາດຍາມເຊົ້າ. ໂອ້ ໜຶ້ງເຂົ້າເນາະ ກຳລັງໜຶ້ງເຂົ້າພີ່ນ້ອງ. ໂອ້ຍ ເບິ່ງຫາ ຕໍ່ເນາະ ນີ້ໆ ໂອ້ ເຮືອນຊານຂອງເພິ່ນເນາະ. ໝູ່ບ້ານຂອງເພິ່ນນີ້ຄືຢູ່ຕາມແຄມຫ້ວຍຈັ່ງຊີ້ເລີຍທຸກຄົນເນາະ. ໂອ້ ບັນຍາກາດຍາມເຊົ້າໂຄດດີເລີຍທຸກຄົນ. ບັນຍາກາດຍາມເຊົ້າ ເຂົາເຈົ້າກະໜຶ້ງເຂົ້າໜຶ້ງນ້ຳ ແລ້ວກະນັ່ງຜິງໄຟເນາະ ເພາະວ່າບັນຍາກາດຕອນເຊົ້ານີ້ຄືແບບມີນ້ຳໝອກຕົກເນາະ ຈັ່ງຊີ້ລະ. ມາທຸກຄົນ ຕອນນີ້ເຮົາກະຈະພາທຸກຄົນຈະໄປສວຍນາເນາະ ຫຼືວ່າລ້າງນາ. ອັນນີ້ຄືເຈົ້າຖິ່ນເນາະ ອ້າຍເພິ່ນພາໄປ. ໂອ້ ໝ່ອງນີ້ບໍ່ແມ່ນໝ່ອງສວຍນານີ້? ໂອ້ ນີ້ຄືໝ່ອງສວຍນາ ແລ້ວກະໝ່ອງນ້ຳອາບຂອງໝູ່ບ້ານກະແມ່ນເນາະ ຫຼືວ່ານ້ຳກິນກະຢູ່ນີ້ເນາະ. ເພິ່ນຈະຕັກນ້ຳຢູ່ນີ້ກິນນະ. ນ້ຳກິນຂອງເພິ່ນຄືມາຕັກເອົານ້ຳຫ້ວຍໂຕນີ້ລະເນາະ. ໝ່ອງນີ້ລະທຸກຄົນ ເປັນໝ່ອງອັນສວຍນາອາບນ້ຳເນາະ ຂອງໝູ່ບ້ານເພິ່ນ. ກະໝ່ອງນີ້ເປັນອີກໝ່ອງໜຶ່ງເນາະ ຜູ້ຊາຍສ່ວນຫຼາຍເຂົາເຈົ້າຈະມາອາບຢູ່ພີ້ ແລ້ວກະຜູ້ຍິງເຂົາເຈົ້າຈະອາບຢູ່ໃນບ້ານເນາະ ແລ້ວກະບາງຄົນກໍຈະອາບຢູ່ພີ້ພີ່ນ້ອງ. ຖ້າຢາກໂຕນອາບກະໂດດມາພີ້ເລີຍ. ມາທຸກຄົນ ຕອນນີ້ເຮົາກະໄດ້ມາແຕ່ສວຍນາເນາະ ຫຼືວ່າລ້າງນາຢູ່ທາງພຸ້ນລະ ໝ່ອງອາບນ້ຳເນາະ ໝ່ອງສວຍນາຂອງເພິ່ນເປັນນ້ຳຫ້ວຍຢູ່ທາງເທິງພຸ້ນລະເນາະ. ຕອນນີ້ເຮົາກະສວຍນາເປັນທີ່ລຽບຮ້ອຍແລ້ວເນາະ ກະຊິໄດ້ເຂົ້າມາບ້ານເນາະ. ນີ້ຄືບັນຍາກາດຍາມເຊົ້າໝູ່ບ້ານຂອງເພິ່ນເນາະ ເຂົາເຈົ້າກະຊິນັ່ງຜິງໄຟເນາະ. ນີ້ແຫຼະ ຍັງເປັນຊົນນະບົດໝູ່ບ້ານດັ້ງເດີມອີ່ຫຼີເນາະ. ນີ້ ເບິ່ງ ໂອ້ໂຫ ເບິ່ງເນາະ ສາມສາວກຳລັງ ສາມສາວ ສາມສາວກຳລັງຂັດ ບໍ່ແມ່ນ ສອງສາວກຳລັງລ້າງຖ້ວຍລ້າງຈານເນາະ. ເພິ່ນກໍຊິເອົາຂີ້ຊາຍຂັດຈັ່ງຊີ້ເລີຍເດ້ນະ ບໍ່ມີສັນໄລ ແລ້ວກໍບໍ່ມີແນວຂັດນະພີ່ນ້ອງ ບໍ່ມີເລີຍ. ໂອ້ ສັນໄລກໍບໍ່ມີເນາະ ເພິ່ນຂັດ ເພິ່ນເອົາຂີ້ຊາຍ ຈົກຂີ້ສາຍໃນນີ້ ແລ້ວກໍຂັດ ຂັດໃຫ້ມັນໃໝ່ ໃຫ້ມັນສະອາດເນາະ. ປາຜູ້ສາວກ່ອນ ໂສດເດີ ແຕ່ຜູ້ສາວລາວຊິໃຫ້ ລາວຊິຂ້າເປັດ ຜູ້ສາວບອກໂສດເດີ ແຕ່ມີແຟນແລ້ວ. ໂສດເດີ ໂສດເດີ. ໂອ້ ສຸດຍອດເນາະ ດວງຕາເວັນກຳລັງຂຶ້ນມາແລ້ວຕອນນີ້ເນາະ. ໂອ້ຍ ໄທບ້ານນອກກັບອ້າຍໝັ້ນຄົນເດີນທາງເນາະ ໄດ້ພັກຢູ່ໃນເຮືອນສາວງາມເນາະ ໄດ້ພັກຢູ່ໃນເຮືອນສາວສວຍເນາະ ນັ້ນກໍຄືສາວຊາຍເນາະ ຫຼືວ່າສາວຍາຍ ເພິ່ນມີສອງຊື່ເດ້. ຕອນນີ້ບໍ່ຮູ້ວ່າເພິ່ນຕື່ນແລ້ວຫຼືຍັງເນາະ ແມ່ນບໍ່? ນອນໃສມື້ຄືນນີ້? ນີ້ແຫຼະ ໝ່ອງກະທ່ອມນ້ອຍໆນີ້ບໍ່? ແມ່ນ. ໂອ້ ເປັນຈັ່ງໃດ ມີຄວາມຝັນຫຍັງບໍ່ນອນຢູ່ນີ້? ຝັນວ່າ ຊິຝັນຕິ ມື້ຄືນບໍ່ໄດ້ຝັນເລີຍເດ້ນ້ອງ ມັນເມື່ອຍແຮງ ເຮົາປີນພູເຂົາເດ້ 2 ກິໂລ ໄປຫຼິ້ນເນັດນະ. ໄປຫາສັນຍານເນັດເນາະ ຫາສັນຍານເນັດ 2 ກິໂລ. ໂອ້ໂຫ ໂອ້ ໄທບ້ານນອກວ່າ ໄທບ້ານນອກເກັ່ງແລ້ວ ລີດລາກຂຶ້ນໄປກັບເຮົາເມື່ອວານນີ້. ບໍ່ໄຫວ ບໍ່ໄຫວ ບໍ່ໄຫວແລ້ວເນາະ ສຸດອີ່ຫຼີເນາະ. ແລະມື້ຄືນນີ້ເນາະ ເຂົາເຈົ້າກໍນັ່ງເບິ່ງໂທລະທັດຢູ່ໃນເຮືອນຫຼັງນີ້ເນາະ. ທັງໝົດໝູ່ບ້ານຈະມີຢູ່ໂທລະທັດຢູ່ເຮືອນຫຼັງດຽວຫຼັງນີ້ເນາະ ແລ້ວກະເດັກນ້ອຍເຂົາເຈົ້າມາເບິ່ງເຕັມເລີຍພີ່ນ້ອງ. ໄທບ້ານນອກຄິດເຫັນຕອນບ້ານບ່າວໄທບ້ານນອກຕອນຍັງນ້ອຍເນາະ ກໍເປັນຄືຈັ່ງໝູ່ບ້ານເພິ່ນນີ້ແຫຼະເນາະ. ແຕ່ວ່າຊຸມື້ນີ້ພໍມີໄຟຟ້າເຂົ້າແລ້ວກະ ເຂົາເຈົ້າກໍຊິໄດ້ເບິ່ງໂທລະທັດເຮືອນໃຜເຮືອນມັນເນາະ. ແຕ່ມາເບິ່ງຢູ່ໃນເຂດນີ້ ເຂົາເຈົ້າຍັງເບິ່ງໂທລະທັດຢູ່ນຳກັນເລີຍເດ້ ຫຼາຍຄົນເລີຍເດັກນ້ອຍເນາະ. ປະໂຕ ເຮົາວ່າຄັກຂະໜາດເລີຍ. ສະແງດບໍ່? ໜ້າໃຈຫຼືຊູສະດານາຍລະ? ແບະ ແບະເລີຍຈູນີ້. ອະ ແບະບໍ່? ໂອ້ຍ ຈູນີ້ກໍແບະເລີຍ ແບະເລີຍລະກະ. ສາວຊາຍ ຈະບໍ່ໄດ້ໄປຕັກນ້ຳບໍ່ຊາຍ? ໄປອີກບໍ່ຈັກໜ້ອຍ? ໄປອີກບໍ່? ບໍ່ໄດ້ໄປແລ້ວ. ເພິ່ນໄປຫຼິ້ນເນັດເດ້ມື້ຄືນນີ້ເນາະ ຂຶ້ນພູໄປຫຼິ້ນເນັດ. ໂອ້ໂຫ ເບິ່ງ ເປັນເຮືອນນອນເນາະ ແມ່ນບໍ່? ເຮືອນຄົວຫຼັງນີ້ເນາະ. ເດັກນ້ອຍ ເພິ່ນໄປຫາແບກຟືນແຕ່ເຊົ້າພີ່ນ້ອງ. ພຸ້ນໄປລະ ໄປຫາຟືນ ແບກຟືນມາໜຶ້ງເຂົ້າໜຶ້ງນ້ຳເນາະ. ມາທຸກຄົນ ຕອນນີ້ເຮົາກະຈະພາທຸກຄົນໄປເບິ່ງບັນຍາກາດຍາມເຊົ້າຢູ່ບ້ານສະນ້ອຍເນາະ ຕອນນີ້ເນາະ. ເຮົາຊິໄປເບິ່ງຫຍັງນີ້? ໄປເບິ່ງວິຖີຊີວິດຂອງຜູ້ສາວ ບໍ່? ຂອງຊາວບ້ານນະ ຂອງຊາວບ້ານເນາະ. ອໍ ຂ້ອຍວ່າຊິໄປເບິ່ງຜູ້ສາວ ມີບໍ່ຜູ້ສາວ? ມີຢູ່ໜ້ອຍໜຶ່ງ ຜູ້ສາວ ມີໜ້ອຍໜຶ່ງ. ຜູ້ສາວເຈົ້າຕິ? ບໍ່ແມ່ນຜູ້ສາວ ຜູ້ສາວເຈົ້າແຫຼະເນາະ. ຜູ້ສາວເພິ່ນ ຜູ້ສາວເພິ່ນ. ພີ່ນ້ອງກໍຊິພາໄປເບິ່ງເຂົາເຈົ້າຕຳເຂົ້າ ຕັກນ້ຳ ຫາບນ້ຳເນາະ ແບບວິຖີຊີວິດຂອງໝູ່ບ້ານເພິ່ນນີ້ແຫຼະ ຢູ່ໃນເຂດນີ້ເນາະ. ບັນຍາກາດຍາມເຊົ້າແດດອອກດີ. ໂອ້ ເລກ 2 ບໍ່ຢູ່ເດ້ເວີຍ ມັນຕ້ອງເລກເກຍ 1 ຢ່າງດຽວພີ່ນ້ອງ ຈັ່ງຊິໄດ້ເນາະ. ເກຍ 2 ນີ້ບໍ່ຂຶ້ນເລີຍ. ທຸກຄົນ ຕອນນີ້ກະໄທບ້ານນອກກະໄດ້ຊ່ວຍໜ້າຊ່ວຍຕາລຽບຮ້ອຍແລ້ວເນາະ ກະມາຈາກຢູ່ທີ່ບ້ານປະລື່ນເນາະ ກະໄດ້ພັກຢູ່ບ້ານເພິ່ນພຸ້ນນະ ມື້ຄືນນີ້. ແລະຕອນນີ້ໄທບ້ານນອກກະຈະພາທຸກຄົນໄປຊົມບັນຍາກາດໝູ່ບ້ານສະນ້ອຍອີກເນາະ. ກ່ອນເຮົາຊິໄປມື້ນີ້ ເຮົາກໍຂ້າມຫ້ວຍຂ້າມຮ່ອງຄືເກົ່າແລ້ວເນາະພີ່ນ້ອງ. ມາກັບອ້າຍໝັ້ນຄົນເດີນທາງ ກະໝັ່ນເດີນທາງອີ່ຫຼີເນາະ ບໍ່ພັກບໍ່ເຊົາເນາະ. ຂ້ອຍວ່າພັກຜ່ອນ ບໍ່ໄປ ບໍ່ພັກຜ່ອນ ເພາະວ່າຜູ້ສາວຂ້ອຍຢູ່ທາງພຸ້ນລະວ່າ ໄປຈັ່ງໃດກະເຮົາລຸຍໄປນຳກັນລະເນາະ. ຢູ່ນີ້ບໍ່ຖິ່ນຖານຂອງເຈົ້າເນາະ? ແມ່ນ. ໂອ້ ນີ້ຄືຖິ່ນຖານຂອງໝັ້ນຄົນເດີນທາງເນາະ ທີ່ເພິ່ນເລີ່ມເຮັດຢູທູບຕອນແລກໆບໍ່? ແມ່ນ. ໂອ້ ກໍເລີຍເຂົ້າມາໝູ່ບ້ານນີ້. ໝູ່ບ້ານນີ້. ໂອ້ຍ ໝູ່ບ້ານແລກ. ຜູ້ຕິດຕາມຂຶ້ນມາຈັກໝື່ນຕອນນັ້ນ? ໂອ້ ຄົນຕິດຕາມບໍ່ຈັກພັນອີກແນ່ເນາະ. ບໍ່ຈັກພັນ. ສາມສີ່ພັນ. ພໍໄດ້ມາຢູ່ມາໃສ່ຢູ່ແຖວນີ້ແລ້ວ ມີຜູ້ຕິດຕາມເທົ່າໃດບັດນີ້? ກະຂຶ້ນມາເລັກມານ້ອຍ. ອໍ ແຕ່ວ່າກະຖູໄຖກັນໄປ ແຕ່ວ່າ ແມ່ນໆ ອັນນີ້ມັນເປັນຈຸດແລກທີ່ອ້າຍເຂົາມາເຮັດຄລິບ ແລ້ວກະມາສະໜິດເພິ່ນ ກໍເລີຍພາໂຕມາຊົມບັນຍາກາດວ່າເປັນຈັ່ງໃດ ເປັນຈັ່ງໃດ ພີ່ນ້ອງ. ຄືເພິ່ນນີ້ຈະຮູ້ຈັກແບບຖິ່ນຖານ ຫຼືວ່າໝູ່ບ້ານແຖວນີ້ຫຼາຍກວ່າໄທບ້ານນອກເນາະ ເພາະວ່າໄທບ້ານນອກນີ້ຢູ່ແຖວເຂດນີ້ ແຕ່ວ່າບໍ່ຄ່ອຍໄດ້ໄປເນາະພີ່ນ້ອງ. ຫາກະເຮັດຢູທູບໃໝ່ໆເນາະ ເຮັດຕາມຫຼັງເພິ່ນ ຄື ບ້ານຄົນເດີນທາງນະ ເຮັດກ່ອນແລ້ວ ຢູທູບນະ. ບາດແລ້ວຮູ້ຈັກກັນມື້ນີ້ ເພິ່ນກໍເລີຍພາໄປ ເພິ່ນວ່າ ຍັງມີໝູ່ບ້ານໄດ້ຢູ່ໃນເຂດຊົນນະບົດ ແລ້ວກໍຜູ້ສາວກໍຫຼາຍ ເພິ່ນວ່າ. ກໍເລີຍ ໄທບ້ານນອກກໍເລີຍຕັດສິນໃຈເດີນທາງໄປນຳເພິ່ນມື້ນີ້ເນາະ. ໝ່ອງທີ່ວ່າຊົນນະບົດດີ ຫຼືວ່າໝ່ອງທີ່ວ່າຜູ້ສາວຫຼາຍ? ໝ່ອງໃດກໍໄດ້ເບິດ. ຕັດສິນໃຈມານັ້ນ. ອໍ ຕັດສິນໃຈໝ່ອງມາທີ່ແບບມີຜູ້ສາວແລ້ວເນາະ. ເດີນທາງ ເດີນທາງ ສຸດໆ ສຸດຍອດ. ນີ້ແຫຼະທຸກຄົນ ເຮົາກໍເວົ້າຫຍອກເວົ້າມົວ ຫົວມ່ວນຈັ່ງຊີ້ແຫຼະເນາະ. ຖ້າບໍ່ເວົ້າກໍບໍ່ໄດ້ຫົວເນາະ ຈັ່ງຊີ້ລະ ໄປນຳກັນ ຫຍອກກັນຕະຫຼອດຈັ່ງຊີ້ແຫຼະເນາະ. ລຸຍໆໆໆໆ ໂຢ ຂ້າມຫ້ວຍແຕ່ເຊົ້າ. ໂອ້ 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 ມາຮອດແລ້ວພີ່ນ້ອງ. ອັນນີ້ຄືຮອດໜ້າໝູ່ບ້ານເພິ່ນແລ້ວເນາະ. ເຫັນບໍ່ພີ່ນ້ອງ ຈະໄດ້ຍິນສຽງເດັກນ້ອຍ ຜູ້ໃຫຍ່ ແລ້ວກະເຂົາເຈົ້າກຳລັງຕຳເຂົ້າເນາະຕອນນີ້ ເພາະວ່າບັນຍາກາດ ຍ້ອນບັນຍາກາດຍາມເຊົ້າ ແລ້ວກະບັນຍາກາດຍາມແລງ ເຂົາເຈົ້າກະຈະຕຳເຂົ້າຕຳນ້ຳຈັ່ງຊີ້ແຫຼະເນາະ. ໄດ້ຍິນບໍ່ທຸກຄົນ ສຽງເຂົາເຈົ້າຕຳເຂົ້າຢູ່ປຶກປັກປຶກປັກຕອນນີ້. ດຽວເຮົາກະຊິຂີ່ລົດ ແລ້ວກະຍ່າງໄປພຸ້ນເນາະ. ເດີ ອັນນີ້ຄືບັນຍາກາດຍາມເຊົ້າ ໝູ່ບ້ານສານ້ອຍເນາະ. ເຂົາເຈົ້າກະຍັງມີການຕຳເຂົ້າພໍດີເລີຍ. ໂຕ ອໍ ເພິ່ນຕຳເຂົ້າບັດນີ້. ຕຳ ມາທ່ຽວນີ້ເປັນຜູ້ສາວແລ້ວເດ້ທຸກຄົນເອີຍ. ມາທ່ຽວນີ້ເປັນຜູ້ສາວແລ້ວ ເປັນຜູ້ສາວອໍແລ້ວ ມາທ່ຽວນີ້. ແມ່ນໆໆ ມາອີກເທື່ອໜ້າ ມາເທື່ອໜ້າ ເອົາຜົວໄດ້ບໍ່? ເອົາຜົວແລ້ວ ມາເທື່ອໜ້າ. ມາເທື່ອນີ້ຍັງນ້ອຍຢູ່. ແລະດົງໃໝ່ ບໍ່ເຄບໍ່? ດົງໃໝ່ ດົງໃໝ່. ອໍ ຖ້າເວົ້າກັບເພິ່ນເນາະ ຖ້າສື່ສານກັບເພິ່ນຕ້ອງເວົ້າພາສາບຣູ ຫຼືວ່າເວົ້າພາສາທ້ອງຖິ່ນນີ້ພີ່ນ້ອງ. ຖ້າເກີດວ່າເຮົາຊິເວົ້າພາສາລາວນີ້ ນ້ອງເພິ່ນກໍຈະຊິບໍ່ຮູ້ ແລ້ວກໍຊິບໍ່ຄ່ອຍຕອບນຳເຮົາເນາະ ເພາະວ່າເພິ່ນບໍ່ຈັກພາສາປານໃດ. ອະໂຣລາ ຢອມເມືອກລໍ. ໂຕ ທາງເອື້ອຍເພິ່ນນີ້ຊິແລ້ວແລ້ວເນາະ ນີ້ເນາະ ຊິແລ້ວແລ້ວ. ໃໝ່ເບິດເລີຍ. ເບິ່ງ ສຸດຍອດອີ່ຫຼີເດ້ພີ່ນ້ອງ ບັນຍາກາດຍາມເຊົ້ານີ້ເນາະ. ເບິ່ງເດັກນ້ອຍເພິ່ນຫຼາຍ ເຂົາເຈົ້າກະ ເບິ່ງນະ ເດັກນ້ອຍນະ ສ່ຳກັນເດ້ນະ ນ້ອງກັບເອື້ອຍນີ້ຄືສ່ຳກັນ ແຕ່ວ່າເພິ່ນນະອຸ້ມກັນເດ້ເນາະ. ຮະ ສະບາຍດີ ບັນສະຫວັນ. ໂຕ ນະ ເບິ່ງ ນ້ອງເພິ່ນກຳລັງຜັດເຂົ້າເນາະ ຕອນນີ້ເນາະ. ສາບຣູເອີ້ນອຸ້ມບໍ່? ອຸ້ມບໍ່? ນະ ຍາດາ ອຸ້ມບໍ່? ອຸ້ມເດົາເອງເນາະ. ຕຳຮອບນີ້ໜ້າຊິແລ້ວແລ້ວ ຂ້ອຍເບິ່ງຊົງແລ້ວ. ອໍ ອ້າຍໄມເພິ່ນກະພາໄປເບິ່ງໝ່ອງທີ່ເຂົາເຈົ້າຕັກນ້ຳເດ້ທຸກຄົນ. ເຂົາຕັກນ້ຳກິນບໍ່? ອ້າຍໄມຢູ່ແຖວນີ້ນະ. ໂອ້ ຕັກນ້ຳກິນເນາະ ທັງໝູ່ບ້ານກິນຢູ່ໝ່ອງດຽວນີ້ເນາະ. ໂອ້ ອາບກໍຢູ່ນີ້ ແຕ່ໝ່ອງນີ້ຊິເປັນນ້ຳກິນເນາະ. ດຽວໄປເບິ່ງໃກ້ໆກ່ອນ. ໂຕ່ງນ້ຳຈັ່ງຊີ້ເລີຍເດ້. ໂຕນສະແລັດບໍ່ເວຍ ຍາມໂດນພວກບໍ່? ຍາມພວກເບິ່ງສະແລັດແນ່ໆ. ອໍ ເບິ່ງ ແນ່ໆ ນີ້ບໍ່ ໂຕນສະແລັດເນາະ. ເບິ່ງ ນີ້ ໜ້າເປັນນ້ຳອອກບໍ່ເນາະ ມັນໄຫຼມາຈາກເທິງພູເທິງຜາພຸ້ນລະເນາະ. ແລ້ວເພິ່ນກໍໂຕ່ງໃສ່ຕຸກຈັ່ງຊີ້ ເຕັມແລ້ວ. ທາງນີ້ກໍເຕັມແລ້ວ ອັນນີ້ກໍແມ່ນອີກນີ້ເນາະ. ນີ້ບັນຍາກາດ ສຽງນົກ ສຽງກາ ສຽງໜູຮ້ອງທາງເທິງພຸ້ນລະ ສຽງກະຮອກກະແຕພີ່ນ້ອງຢູ່ໃນນີ້ເນາະ. ໂອ້ ສຸດໆ. ອ້າວ ຖ້າຢາກຮູ້ວ່າໝູ່ບ້ານນີ້ເຂົາເຈົ້າຢູ່ກັນຈັກປີເນາະ ກະເບິ່ງກົກໝາກພ້າວເອົາພີ່ນ້ອງ ສູງສ່ຳໃດນີ້ ເບິ່ງເນາະ. ໝູ່ບ້ານທີ່ເພິ່ນຢູ່ຫຼາຍປີກັນໄດ໋ ໝູ່ບ້ານນີ້ເນາະ ເຂົາຢູ່ມາດົນແລ້ວ. ເຮືອນຊານບ້ານຊ່ອງຂອງເພິ່ນເນາະ ບາງເຮືອນກໍຈະເພຈະພັງ ຊິລົ້ມແລ້ວ. ໂອ້ໂຕ ແລ້ວແລ້ວຄົກທີໜຶ່ງ ບັດນີ້ມາຕຳອີກຄົກສອງເນາະ. ໂອ້ ສອງເອື້ອຍນ້ອງກຳລັງຕຳເຂົ້າບັດນີ້ ມາຫຍອກເພິ່ນ ຖາມເພິ່ນວ່າ ຈົ້າເປັນຜູ້ສາວບໍ່? ຂ້ອຍບໍ່ແມ່ນຜູ້ສາວ ຂ້ອຍເປັນແມ່ຮ້າງ. ເອົາ ຄືເກົ່າແລ້ວເນາະ ກັບຜູ້ສາວແລ້ວວ່າ. ນີ້ກໍຜູ້ບ່າວເດ້ນີ້ ນີ້ຜູ້ບ່າວເດ້ນີ້. ເອົາບໍ່ຜູ້ບ່າວນີ້? ເອົາ ຜູ້ບ່າວບໍ່ມັກ. ຢ້ານແຕ່ຜູ້ບ່າວບໍ່ມັກເນາະ. ເຈົ້າກໍມັກລາວຢູ່ບໍ່? ມັກແລ້ວເນາະ ໄອ້ວາດເອົາຜົວປະແລ້ວເດ້. ຜູ້ສາວຢູ່ໃນເຂດຊົນນະບົດນີ້ ເຮັດວຽກໜັກກວ່າຜູ້ຊາຍເດ້ພີ່ນ້ອງເນາະ. ຄືແບບຕຳເຂົ້າບໍ່ ແບກຟືນ ຕັກນ້ຳເນາະ ແລ້ວກະໄປໄຮ່ໄປສວນ ແມ່ນບໍ່ອ້າຍໃໝ່? ແມ່ນຢູ່. ເວົ້າກັບເພິ່ນຕ້ອງເວົ້າພາສາບຣູເທົ່ານັ້ນລະ ແລ້ວຊິໄປແປເປັນລາວເອົາເດີ. ປະຕານແລ້ວມາໝຸຍບໍ່? ອໍ ຕຳເຂົ້າລຽບຮ້ອຍແລ້ວກະຊິອອກໄປທາງໄຮ່ອີກເນາະ. ທາງໃດໄຮ່ເຈົ້າ? ປະປາງບໍ່? ອໍ ປະປາງ ພຸ້ນ ຢູ່ເທິງພຸ້ນລະ ຢູ່ເທິງພູພຸ້ນລະ. ເຈ້ມອມເຈົ້າບໍ່? ອໍ ເພິ່ນຫາກະເລີ່ມຖາງໃໝ່ໆເນາະ ຍັງບໍ່ທັນໄດ້ແລ້ວ. ຕຳແລ້ວກະຜັດບາດນີ້. ມາເບິ່ງເຂົາຜັດເຂົ້າແຂ່ງກັນ. ແລ້ວແລ້ວບໍ່ເອື້ອຍໂຕນີ້? ແລ້ວແລ້ວເນາະ ບາດນີ້ເອົາໄປມາໄດ້ເລີຍ. ເຖົ້າອີກ. ມັນເຖົ້າໝ່ອງໃດວະ? ຄືວ່າແຂງແຮງຢູ່ນາ ໜ້າກະແກ້ມແດງເປິນໆຢູ່. ນີ້ແຫຼະພີ່ນ້ອງ ເຂົ້າໃນເຂດຊົນນະບົດເນາະ ຜູ້ສາວສ່ຳນີ້ ແລ້ວກະເຂົາເຈົ້າກະຊິຄິດວ່າຕົວເອງເປັນຄົນເຖົ້າເນາະ. ເຮົາກະຍັງວ່າຢູ່. ຈັກປີແລ້ວເຈົ້າວ່າເຖົ້າຫະ? ເຊັກໝໍເຈີ ຕາຈື່ບໍ່? ເບິ່ນບາດຊິດບໍ່? ອໍ ບໍ່ຈັກອາຍຸຕົວເອງເລີຍ ກໍເລີຍຄິດວ່າຕົວເອງເປັນຄົນເຖົ້າເນາະ. ຢູ່ໃນເຂດຊົນນະບົດເຂົາເຈົ້າຈະບໍ່ຈັກອາຍຸຕົວເອງ ເຂົາບໍ່ຈັກໜັງສືເນາະ. ເຈົ້າກໍບໍ່ຮູ້ບໍ່ໜັງສື? ຮູ້ບໍ່? ບໍ່ຮູ້ເດ້. ຕະດັງ ຕະດັງກໍຄືບໍ່ຮູ້ນັ້ນແຫຼະ. ເອົາໂຮງຮຽນໄປຮຽນເນາະ. ໄປແຫຼະ ປະກູນກໍຍັງເລີຍລະ. ໂຮງຮຽນມີຢູ່ບ້ານຄູນ ແລະບ້ານນີ້ບໍ່ມີ. ສາມບ້ານ ສອງບ້ານຢູ່ໃນນີ້ບໍ່ມີໂຮງຮຽນ ເດັກນ້ອຍບໍ່ເຂົ້າໂຮງຮຽນເລີຍ ບໍ່ຈັກໜັງສືເລີຍເນາະ. ແລ້ວກະຜູ້ສາວສ່ວນຫຼາຍກໍຈະບໍ່ຄ່ອຍຮູ້ຈັກພາສາລາວອີກ ຕ້ອງເວົ້າພາສາເຜົ່າບຣູ ເວົ້າພາສາທ້ອງຖິ່ນຄືກັບເຂົາ ຈັ່ງຊິເວົ້ານຳເຂົາໄດ້. ຖ້າເກີດເວົ້າລາວນີ້ ເຂົາກໍຊິຢຸດ ແລ້ວກໍບໍ່ປາກນຳເຮົາອີກ ເຂົາມີແຕ່ນັ່ງຍິ້ມຢ່າງດຽວໄດ໋. ຂ້ອຍຢາກຕຳຊ່ອຍເຈົ້າຢູ່ເຂົ້າຫັ້ນ ແຕ່ຂ້ອຍຢ້ານມັນເຫ່ຍ. ຂ້ອຍຕຳແລ້ວເທື່ອໜຶ່ງມັນເຫ່ຍເຂົ້າຫັ້ນ ຕຳຢູ່ບ້ານລະເຕືອງ ໂອ້ຍ ເຂົ້າສາດເຫ່ຍ ເລີຍບໍ່ກ້າຕຳແລ້ວບັດນີ້. ພິກແນ່ນອນເຮັດ ຕຳຫຼາຍດີເນາະ ເພິ່ນຕຳແລ້ວແບບມີການໝຸນສາກເນາະພີ່ນ້ອງ. ຄວາມຊຳນານ ຄວາມຊຳນານ ເກັ່ງ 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 ຍອມຮັບ ໂຕ ຝີມືນີ້ເປັນແຕ່ເປັນນ້ອຍ ເຫັນບໍ່? ຫາ ໝຸນສາກໄປນຳ. ໂອ້ ນີ້ ສຸດຍອດຝີມື ບໍ່ທຳມະດາ. ແມ່ນແຫຼະ ຝີມື ນ້ອງຍົນຄົນສວຍ. ເອື້ອຍລາວຈັກຊື່ຫຍັງ? ບໍ່ໄດ້ຖາມຊື່ເອື້ອຍລາວ. ໜ້າເມືອງແມ່ນບໍ່? ຖ້າຢາກມາຄຸຍເນາະ. ເອົາແລ້ວ ນະ ຮະ ເລີຍ. ອໍ ນ້ອງເລີຍ ສວຍ. ອ້າວ ນ້ອງເລີຍກັບນ້ອງຍົນ ເລີຍມາຫາອ້າຍແດ່ເດີ. ຫຼິ້ນເຟສຢູ່ ແຕ່ຖ້າຢາກແຊັດກັບຜູ້ບ່າວນີ້ຕ້ອງຂຶ້ນພູຂຶ້ນຜາພຸ້ນລະ ປີນກົກໄມ້ພຸ້ນລະ ຈັ່ງຈະໄດ້ຄຸຍກັບຜູ້ບ່າວ. ແຕ່ເພິ່ນກໍອາດຊິບໍ່ຄ່ອຍໄດ້ເປີດເນັດເປີດຫຍັງດອກເນາະ. ກະຟ້າວຕຳເຂົ້າ ຕຳເຂົ້າແລ້ວກໍຈັ່ງຊິອອກໄປທາງໄຮ່ແມ່ນບໍ່? ແມ່ນ. ໂອ້ຍ ລູກໂຕນເນາະ ຢາກໄປຊ່ອຍເດ້ເນາະ. ໄປຊ່ອຍໄດ້ບໍ່? ກໍໄດ້. ໄປເນາະ. ສອງຄົນເອົາບໍ່? ເອົາ. ເອົາລະໄດ້ມັນວະ. ໄກບໍ່ໄຮ່ເຈົ້າ? ໄກ. ຂ້ອຍຢາກລອງເບິ່ງເດ້ ທາງໄຮ່ທາງເພ. ປ່າແຖວນີ້ຄືຊິຮົກຫຼາຍຢູ່ດອກ ຂ້ອຍຊິໄປທາງຊ່ອຍນະ. ຕົ້ນຕັງບໍ່? ແມ່ນບໍ່? ຕັງ. ຕັງ ຕັງຄືໜັກເນາະ. ຂຶ້ນເຮືອນແລ້ວສອງເອື້ອຍນ້ອງ. ເພິ່ນຊິເກັບຜັກກູດເນາະ. ເກັບຜັກກູດນຳຜູ້ສາວເພິ່ນເດີ ບັດນີ້ເດີ. ໄປໂລດເຈົ້າຫາ. ເພິ່ນຊິອັນນັ້ນໄດ໋ ບ່າວ. ຫຍັງ? ລາວບໍ່ມີແນວກິນ. ໂອ້ ລາວຊິໄປເກັບຜັກກູດມາກິນ ແລ້ວຈັ່ງໄປໄຮ່ໄດ໋. ຈັ່ງຊີ້ບໍ່? ແມ່ນ ບໍ່ມີແນວກິນອີ່ຫຼີໄດ໋. ໂອ້ຍ. ຖືກຜົວປະ ນ້ອງເພິ່ນວ່າ ໂອ້ຍ ຕາລູກໂຕນເນາະ ປະລູກນ້ອຍ ລູກຍັງນ້ອຍ ຢູ່ນຳຜົວຄົນໜຶ່ງບໍ່ລູກເຈົ້າ? ຢູ່ນຳເຈົ້າຄົນໜຶ່ງ. ໂອ້ ຄົນດຸຄົນໝັ່ນຄົນງາມປານນີ້ເຂົາຍັງປະເນາະ ຂ້ອຍກໍງຶດຄືກັນເດ້ເນາະ. ຕອນເຂົາມາແຕ່ງນີ້ຈັກລ້ານຄ່າດອງ? ແລະນະ ເຈົ້າ ຫາເບືອທາງກັນແຕ່ເນາະ ເຮົາຄືຊ່ວງເຮືອນລ້ານ 2 ເຕຍ 4 ລ້ານ. ອໍ ຄ່າດອງ 4 ລ້ານເນາະ. ຄ່າເພິ່ນໄປໝັ້ນນະ ລ້ານ 2 ເພິ່ນວ່າ. ຕອນນີ້ປະກັນກັບຜົວແລ້ວໄດ້ປີໜຶ່ງແລ້ວ ຜົວນະເອົາຄົນໃໝ່ແລ້ວ. ສາເຫດເຂົາວ່າເຈົ້າຂີ້ຄ້ານ. ແມ່ນ. ໂອ້ຍ ເຫັນເຈົ້າຕຳເຂົ້າບັກແຮງໆນີ້ ເວົ້າຂີ້ຄ້ານເນາະ. ຂ້ອຍກໍງຶດຊິວ່າລະເດ້. ລວກຜັກກູດບໍ? ເອີ. ເພິ່ນຊິລວກຜັກກູດສູ່ກິນເດ້ພີ່ນ້ອງ ບໍ່ມີແນວກິນເລີຍ. ຂຶ້ນມາຫຼິ້ນນຳເພິ່ນເນາະ ບໍ່ຕ້ອງຫ່ວງ ເຮົາກິນເຂົ້າແລ້ວເດີ ເຮົາຂຶ້ນມາຫຼິ້ນມ່ວນຊື່ໆ. ເບິ່ງພີ່ນ້ອງ ບໍ່ມີແນວກິນເລີຍ. ນ້ອງສາວເພິ່ນກໍໄປເກັບຜັກກູດ ແລ້ວກໍຜັກຫົວຍ້ອນ ກໍຊິລວກກິນ ແລ້ວກໍຊິອອກກັນໄປທາງໄຮ່ພີ່ນ້ອງເນາະ. ໂອ້ຍ ຂ້ອຍກໍບໍ່ມີຫຍັງເອົາໃຫ້ເພິ່ນນີ້ ໃຫ້ລູກເຈົ້າຈັກຊື້ໝີ່ມາມ່າ. ອາລຸໂຕນເພິ່ນເດ້. ໂອ້ ມີມາມ່າ. ເບິ່ງ ໂອ້ຍ ຟືນໄຟກໍໄດ້ ຊິທາຢູ່ ຢູ່ເອົາເຮັດອະ ແຕ່ວ່າເອີນ ໂອ້ຍ ແລ້ວຄ່ອຍແຍະເອົາແມ່ນ ຂຶ້ນມາຫຼິ້ນນຳເພິ່ນເນາະ. ສາວນ້ອຍຕຳເຂົ້າລຽບຮ້ອຍແລ້ວ ກະຊິກິນເຂົ້າກິນນ້ຳ ກະຊິອອກໄປໄຮ່ບາດນີ້. ບາຍບາຍແດ່ ບາຍບາຍ ເລັວ. ລາວອາຍ ລາວເຂີນ. ເຂີນບໍ່? ເຂີນກ້ອງອີກ. ບາຍບາຍເດີ ດຽວລະມອກກັນຕະໃໝ່. ປັນສະຫວັນ ສູ້ໆເດີນ້ອງເດີ. ບາຍບາຍເດີ ກັບກ່ອນ.